ດິນແບບດິນແດງຫັ້ນ ຍາງເດີ ຝົນຕົກເດີ ຕິດກົງລົດ ມັນຊິເວົ້າ. ອັນນີ້ດິນຊາຍບໍ່ເປັນຫຍັງ. ໂດຍ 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 ພໍໄປພໍມາຢູ່. ຄືຢູ່ນອກຫັ້ນ ນ້ອງບໍ່ຢາກໄປຢູ່ເນາະ. ອີກຢ່າງກໍນ້ອງຕົວຄົນດຽວ ແລ້ວກໍເພື່ອຊິປັບປຸງໄປຫາບ້ານໝູ່ກໍ ໂອ້ຍ ມັນຍາກເນາະ ບໍ່ລະ ມັນຍາກ. ເຈົ້າວ່າບໍ່ຊັ້ນ? ເວົ້າໃນເລື່ອງອອກໄປບ້ານຂ້າງນອກນະ ຄືໝາຍຄວາມວ່າຖ້າຫາກວ່າໄປມາທາງເຮືອນຜູ້ເຖົ້າອາໂຈຍນີ້ ຄືນ້ອງເພິ່ນບັດບໍ່ຢາກໄປຢູ່ແບບນີ້ຫັ້ນນະເນາະ. ໜ້າຈະແມ່ນແບບນີ້ ກະສຸດແລ້ວແຕ່ນ້ອງເພິ່ນເນາະ FC ໂຕນີ້ກໍໄດ້ ຟັງໄປເວົ້າໄປນຳເນາະ ອະທິບາຍໄປນຳແດ່. ແຕ່ວ່າບ່ອນຜູ້ເຖົ້າອາໂຈຍນີ້ ເບິ່ງເຫັນ FC ເພິ່ນຄອມເມັນຢູ່ເດ້ພີ່ນ້ອງເອີຍເນາະ. ເພາະວ່າບ່ອນທີ່ນ້ອງເພິ່ນຢູ່ນີ້ເປັນບ່ອນໄກເດ້ ໄກສອກຫຼີກໃນເລື່ອງໄຟຟ້າແດ່ເນາະ. ໄຟຟ້າ ແລ້ວກະການໄປການມານີ້ມັນກະຊິຢາກລຳບາກແດ່ ໃນເລື່ອງຖ້າຫາກວ່າເຮົາມີວຽກມີງານເຮັດຫັ້ນເຮັດນີ້ພີ່ນ້ອງເອີຍ ກະຢາກລຳບາກແດ່ຫັ້ນແຫຼະ. ແຕ່ວ່າມັນກະຄືເວົ້າແຫຼະ ເພິ່ນບອກວ່າ ປູກເຮືອນຕາມໃຈຜູ້ຢູ່ເນາະ ປູກອູ່ຕາມໃຈຜູ້ນອນ. ໂດຍ ໂດຍ ກາບທັກທາຍສະບາຍດີເດີ ກາບສະບາຍດີ FC ທຸກໆທ່ານເນາະ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພໍ່ແມ່ພີ່ນ້ອງເອີຍ. ພົບພໍ້ກັບບ່າວຈິດ ອຸທຸມພອນຄືເກົ່າ. ມື້ນີ້ນະ ບໍ່ໄດ້ໄປເຮັດວຽກເນາະ ມື້ນີ້ກໍໄດ້ ຖືວ່າຄືເປັນມື້ທີ່ທຸກສິ່ງທຸກຢ່າງເນາະ ລົງໂຕໄປດ້ວຍດີແລ້ວພີ່ນ້ອງເອີຍ. ເປັນຫຍັງຄືວ່າຊັ້ນເນາະ ຄືມື້ນີ້ເປັນມື້ຜູກແຂນເນາະ ຜູກແຂນ ອັນນ່າ ຮັບຂວັນ ເອີ້ນຂວັນເນາະ ບ່າວຈິດກັບສາວມີນາ ເນື່ອງຈາກວ່າເກີດອຸບັດຕິເຫດຫວ່າງທີ່ແລ້ວນີ້ແຫຼະພີ່ນ້ອງເອີຍ. ບາດນີ້ກໍຈົບສິ້ນໄປແລ້ວ ບາດນີ້ກໍໄດ້ ກະຄືວ່າເນາະ ມື້ເຊົ້ານີ້ກໍເລີຍຜູກແຂນ ຈົບງານກໍເລີຍເມືອ ອັນນ່າ ສົ່ງຂອງພໍ່ເຖົ້າເນາະ ພໍ່ເຖົ້າພໍ່ ເຖົ້າແມ່ ພໍ່ເຖົ້າແມ່ເຖົ້າເນາະ ວ່າໄດ້ກໍໄດ້ ໄປສົ່ງເພິ່ນ ໄປສົ່ງເມືອຢູ່ບ້ານປາໄລ. ຫຼັງຈາກວ່າກັບຢູ່ບ້ານປາໄລ ບັດໄປແກ່ຕູ້ເຢັນໃຫ້ບ່າວຄຳເນາະ ກັບໄປກັບມາຈົນຄ່ຳພີ່ນ້ອງເອີຍ. ກໍເລີຍເນາະ ກັບໄປເຮືອນພໍ່ບ້ານເນາະ ພໍ່ບ້ານທີ່ວ່າຈົດບັນທຶກໄວ້ນະພີ່ນ້ອງເອີຍ ພໍ່ບ້ານທີ່ວ່າ ບ້ານທີ່ບ່ອນເກີດອຸບັດຕິເຫດຫັ້ນແຫຼະເນາະ. ບ່າວຈິດເອງກໍເອົາເງິນໃສ່ຊອງໃຫ້ເພິ່ນ 200,000 ແລ້ວກໍນ້ອງຜູ້ທີ່ວ່າພາໄລ່ກະ 200,000 ແລ້ວກະອ້າຍຜູ້ທີ່ວ່າຂີ່ລົດຈັກ ເກືອບລົດຊົນລາວກະ 200,000 ຄືກັນພີ່ນ້ອງເອີຍ. ທັງອ້າຍນະ ລາວ ອ້າຍໜູເນາະ ອ້າຍໜູ ລາວເປັນນາຍຄູເນາະ ເປັນຄູສອນນັກຮຽນ ທັງອ້າຍລາວນະ ກະທາງບ່າວຈິດເອງກະມີນ້ຳຈິດນ້ຳໃຈໃຫ້ເພິ່ນຜູ້ລະ 200,000 ຢາກໃຫ້ຫຼາຍຢູ່ພີ່ນ້ອງເອີຍ ແຕ່ກະຄືເຫັນນັ້ນແຫຼະ ບ່າວຈິດເອງກະບໍ່ໄດ້ ອັນນ່າ ຮຽກຮ້ອງເອົາຄ່າທຳຂວັນນະ ນຳຜູ້ກໍລະນີແຕ່ຢ່າງໃດເນາະ ມີແຕ່ນ້ຳຈິດນ້ຳໃຈຂອງບ່າວຈິດເອງພີ່ນ້ອງເອີຍ. ຫຼັງຈາກວ່າເນາະ ກັບມາແຕ່ ອັນນ່າ ຫາພໍ່ບ້ານເນາະ ຫານາຍບ້ານ ບ່າວຈິດເອງກະກັບມາເຮືອນເລີຍ ຄັນຊິໄປກະກະເທີນ ບໍ່ກ້າມາຄ່ຳເດ້ພີ່ນ້ອງເອີຍເນາະ ບໍ່ກ້າມາຄ່ຳ ຢ້ານມັນຄ່ຳມັນມືດມາໄດ້ ຢ້ານເດ້ພີ່ນ້ອງເອີຍ ກໍຊິວ່ານີ້ກໍໄດ້. ເອົາ ກະເລີຍວ່າ ເອົ້າ ມານັ່ງອັດຄລິບຄຸຍກັບພໍ່ແມ່ພີ່ນ້ອງ FC ນີ້ແຫຼະ ກໍເລີຍເລື່ອນເນາະ ເລື່ອນ YouTube ໄປ YouTube ໄປ ບັດເຫັນນ້ອງ ອັນນ່າ ອາເບີຍເນາະ ນ້ອງອາເບີຍ ຢູ່ໃນຊ່ອງບ່າວສັນຍາເພິ່ນພີ່ນ້ອງເອີຍ. ເອົາ ຂໍໂທດຂໍອະໄພຫຼາຍໆເນາະ ທີ່ວ່າເອົາຄລິບສຽງເນາະ ຂອງທາງ ຄລິບສຽງ ຫຼືວ່າວິດີໂອເນາະ ຂອງທາງຊ່ອງບ່າວສັນຍາເນາະ ທີ່ບ່າວຈິດເອງອອກມາເວົ້າໃນມື້ນີ້ ກະເພາະວ່າບໍ່ໄດ້ຂຶ້ນໄປຫານ້ອງເພິ່ນແຕ່ເຫິງແລ້ວ ບໍ່ໄດ້ຂຶ້ນໄປຕັ້ງແຕ່ລົງມາພຸ້ນພີ່ນ້ອງເອີຍ. ບ່າວແສນນີ້ເພິ່ນໄປນອນແຕ່ມື້ຄືນນີ້ເນາະ ໄປນອນແຕ່ມື້ຄືນນີ້ ແຕ່ວ່າກະຄືຍັງບໍ່ໄດ້ໄປເນາະ ມີແຕ່ວ່າເຮັດວຽກຢູ່ເຮືອນພໍ່ເຖົ້າອາໂຈຍເພິ່ນ. ກະຄືວ່າພີ່ນ້ອງ FC ເນາະ ມື້ນີ້ກະເລີຍວ່າ ເອົ້າ ເນາະ ເອົາມາເວົ້າມາວ່າກ່ອນ ຄືເຫັນເພິ່ນພາກັນໄປເບິ່ງດິນເນາະ ໄປເບິ່ງດິນ ດິນກະດິນບໍ່ໄດ້ໄກດອກພີ່ນ້ອງເອີຍ ຈາກທີ່ເບິ່ງນີ້ເປັນດິນທີ່ວ່າບ່ອນໃກ້ໆກັນກັບເພິ່ນນອນຢູ່ເຄືອຫັ້ນແຫຼະນີ້ເນາະ. ອັນນີ້ກະບໍ່ໄດ້ວ່າ ບ່າວຈິດບໍ່ໄດ້ສ້າງຄວາມປັ່ນປ່ວນແຕ່ຢ່າງໃດເດີພີ່ນ້ອງເດີເນາະ ພຽງແຕ່ວ່າອອກມານີ້ ອອກມາເວົ້ານີ້ກະ ເອົ້າ ເບິ່ງໄປນຳ ເວົ້າໄປນຳ ຄັນວ່ານ້ອງເພິ່ນໄດ້ເນາະ ຮັບຄວາມຊ່ວຍເຫຼືອຈາກທາງຜູ້ຫຼັກຜູ້ໃຫຍ່ເພິ່ນ ຫຼືວ່າໄດ້ທີ່ໄດ້ທາງເປັນຂອງຕົວເອງ ກະເອົາ ດີໃຈນຳນ້ອງເພິ່ນເນາະ. ດຽວຊິຟັງເບິ່ງໄປນຳກັນພີ່ນ້ອງ FC ເອີຍ ວ່າຊິເປັນຈັ່ງໃດເນາະ. ເພາະວ່າມັນບໍ່ສະບາຍ ລົດຈັກ ເພາະວ່າເສັ້ນທາງມັນເລນຊ້າຍເດ້. ໂອ້ ແລ້ວມັນແຈບເນາະ ແຈບ ແຈບແລ້ວກໍພໍໄປ ເຜີໆສະບາຍກວ່າດຽວນີ້ອີກກໍບໍ່ຈັກເນາະ. ເພາະມັນມີດິນຊາຍ ແຕ່ຄັນມັນດິນແບບດິນແດງຫັ້ນ ຍ່າງໄດ້ ຝົນຕົກແລ້ວຕິດກົງລົດ ມັນຊິວ່າ ໂອ້ ອັນນີ້ດິນຊາຍບໍ່ເປັນຫຍັງ. ໂດຍ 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 ພໍໄປພໍມາຢູ່. ຄືຢູ່ນອກຫັ້ນນ້ອງບໍ່ຢາກໄປຢູ່ເນາະ. ອີກຢ່າງກໍນ້ອງຕົວຄົນດຽວ ແລ້ວກໍເພື່ອຊິປັບປຸງໄປຫາບ້ານໝູ່ກໍ ໂອ້ຍ ມັນຍາກເນາະ ບໍ່ລະ ມັນຍາກ ເຈົ້າວ່າບໍ່ຊັ້ນ? ເວົ້າໃນເລື່ອງອອກໄປບ້ານຂ້າງນອກນະ ຄືໝາຍຄວາມວ່າຖ້າຫາກວ່າໄປມາທາງເຮືອນພໍ່ເຖົ້າອາໂຈຍນີ້ ຄືນ້ອງເພິ່ນບັດບໍ່ຢາກໄປຢູ່ແບບນີ້ຫັ້ນນະເນາະ. ໜ້າຈະແມ່ນແບບນີ້ ກະສຸດແລ້ວແຕ່ນ້ອງເພິ່ນເນາະ FC ໂຕນີ້ກໍໄດ້ ຟັງໄປເວົ້າໄປນຳເນາະ ອະທິບາຍໄປນຳແດ່. ແຕ່ວ່າບ່ອນພໍ່ເຖົ້າອາໂຈຍນີ້ ເບິ່ງເຫັນ FC ເພິ່ນຄອມເມັນຢູ່ເດ້ພີ່ນ້ອງເອີຍເນາະ. ເພາະວ່າບ່ອນທີ່ນ້ອງເພິ່ນຢູ່ນີ້ເປັນບ່ອນໄກເດ້ ໄກສອກຫຼີກໃນເລື່ອງໄຟຟ້າແດ່ເນາະ. ໄຟຟ້າ ແລ້ວກະການໄປການມານີ້ມັນກະຊິຢາກລຳບາກແດ່ ໃນເລື່ອງຖ້າຫາກວ່າເຮົາມີວຽກມີງານເຮັດຫັ້ນເຮັດນີ້ພີ່ນ້ອງເອີຍ ກະຢາກລຳບາກແດ່ຫັ້ນແຫຼະ. ແຕ່ວ່າມັນກະຄືເວົ້າແຫຼະ ເພິ່ນບອກວ່າ ປູກເຮືອນຕາມໃຈຜູ້ຢູ່ເນາະ ປູກອູ່ຕາມໃຈຜູ້ນອນ. ບ່ອນເຮືອນພໍ່ເຖົ້າອາໂຈຍນີ້ບັດແຄມທາງໃຫຍ່ເນາະ ໄຟຟືນໄຟຟ້າມັນບັດສະດວກແລ່ນເຖິງເບິດເລີຍ. ສົມມຸດວ່າເພິ່ນເຮັດເຮືອນເນາະ ເຮັດເຮືອນ ຜູ້ຫຼັກຜູ້ໃຫຍ່ເພິ່ນເຮັດເຮືອນໃຫ້ ຄືອັນນ່າ ພໍ່ເຖົ້າອາໂຈຍ ສົມມຸດວ່າເປັນເຮືອນດິນເນາະ ສົມມຸດວ່າເປັນເຮືອນດິນ ຄືພໍ່ເຖົ້າອາໂຈຍນີ້ ກໍສາມາດແລ່ນເອົາເຄື່ອງຂອງອັນນັ້ນເຂົ້າມາໄດ້ຢ່າງສະດວກເນາະ ແຮ່ຊາຍປູນຊີມັງ ແບບນີ້ຫັ້ນນະພີ່ນ້ອງ. ແຕ່ວ່າກົງກັນຂ້າມກັບທີ່ເພິ່ນຢູ່ປັດຈຸບັນນີ້ເນາະ. ແບບນີ້ ອັນ ຄືທາງນ້ອງອາເບີຍຫັ້ນ ເພິ່ນເຄີຍຢູ່ໃນນີ້ ເຄີຍກິນໃນນີ້ຫັ້ນນະ. ນັ້ນແຫຼະ ແລະໝູ່ບ້ານນີ້ຄືແບບໝູ່ບ້ານເອງ ແຕ່ພໍ່ບໍ່ມີຊື່ໆ ຄວາມໝາຍ. ແຕ່ພໍ່ລາວຕາຍຫັ້ນ ແຕ່ລາວກໍຢາກຢູ່ນຳໝູ່ບ້ານຄືເກົ່າ. ແມ່ນ ເຮືອນຫຼັງນີ້ກໍສ່ຳເຮືອນແມ່ລາວເອງ. 10 ບ້ານໝູ່ກໍບໍ່ສ່ຳບ້ານໂຕເດ້ເນາະ. ແມ່ນ ແມ່ນຄວາມເນາະ. ເຂົາບໍ່ໄດ້ຕັດສິນໃຈແບບນະ ຄືທາງເອື້ອຍນີ້ກໍຊິຫຼຸດໃຫ້ນ້ອງອາເບີຍຢູ່ແມ່ນບໍ່ວະ? ຫຼຸດເທົ່າໃດຫຼຸດໄດ້ຫະ? ໂອ້ 8 ລ້ານ ກໍຄືທັງ 8 ລ້ານນີ້ເພິ່ນກໍຢາກໄປ ຂໍ 10 ກໍຍັງບໍ່ໄດ້. ໂດຍ ກໍຄືທາງເພິ່ນຢາກອັນນັ້ນແດ່ບໍ່ລະ ເວົ້າງ່າຍ ໄປຮັກສາເຈົ້າຂອງ ຮັກສາເຈົ້າຂອງເທົ່າໃດເກາະ ບໍ່ເອື້ອຍ? ຈັກລ້ານວ່າຮັກສາເຈົ້າຂອງ ຮັກສາເຈົ້າຫະ? 3 ລ້ານວ່າເດີ ກຳລູກບໍ່ຈັກເມື່ອຍ 3 ລ້ານ. ອໍ 3 ລ້ານ ແລະຊິຈ່າຍຄ່າເຂົ້າເທົ່າໃດອີກ? ຄ່າລົດຫັ້ນຍັງສາມ ເປັນ 6 ລ້ານ ເປັນ 6 ລ້ານ ຊິຊື້ເຂົ້າແດ່ ເຂົ້າກໍຍັງໄດ້ ກໍຄືເພິ່ນຂໍ 8 ລ້ານທຸກຄົນເລີຍ ກໍຄືອັນເຂົາມາປົວລາວນີ້ກໍ 3 ລ້ານເນາະ. 3 ລ້ານກໍຖາມລຸງເຂົາ ແລະອັນຈ່າຍຄ່າລົດໄຖກໍ 3 ລ້ານ. 3 ລ້ານ. ແລ້ວກໍຊິຊື້ເຂົ້າກໍ 2 ລ້ານ. ນີ້ຄືຜູ້ທີ່ຊິຂາຍດິນໃຫ້ນ້ອງອາເວີຍ. ລາວກໍຫາເຊົ້າກິນຄ່ຳທຸກຄົນເລີຍ. ເຂົ້າກໍຍັງໜ້ອຍດຽວ. ໂດຍ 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 ໂດຍ. ກໍຄືອັນທັງມື້ອື່ນກະເວົ້າງ່າຍໆວ່າ ເຮົາຕ້ອງໄດ້ຖາມພໍ່ບ້ານເນາະ ຖາມພໍ່ບ້ານແລ້ວມາເຊັນກັນເອື້ອຍ. ເຈົ້າ. ມາເຊັນກັນ ເພາະວ່າຢາກໃຫ້ມັນເປັນດິນອາເບີຍເລີຍຫັ້ນນະ. ຊື້ ເຂົາຊື້ແລ້ວກໍມີແຕ່ໂອນໃສ່ຊື່ອາເບີຍ. ອໍ ຜົວເຈົ້າກໍວ່າແຕ່ພຸ້ນຮອດກົກກຸ້ງເນາະ ຄັນໄປແທກເປັນແມັດຫັ້ນ ຂ້ອຍວ່າມັນບໍ່ຮອດ ມັນກວ່າເດ້ 25 ນີ້. ແທກເອົາ. ຄັນວ່າ 25 ນີ້ມັນຊິຫຼຸດໄດ໋ ທີ່ຢູ່ພີ້ໄດ໋ ເຈົ້າວ່າບໍ່ແຫຼະ? ເອົາສ່ຳນີ້ແຫຼະ ເພື່ອປູກຝັງ. ຂ້ອຍມີແຕ່ຂ້ອຍຢາກໃຫ້ເອົາເຊືອກໂລດ ມັນຈະງ່າຍ ເອົາແຕ່ແຈລະຂົວເຂົ້າມາຫາກົກກຸ້ງນີ້ ແລ້ວໄປເອົາແຕ່ແຈລະຂົວໂຕນີ້ ສ່ຳເຊືອກຫັ້ນແຫຼະ ແລ້ວເຮົາກໍດຶງເອົາເຊືອກຟາງຫັ້ນໄປກົກກຸ້ງ ອັນນີ້ໄປຫາພີ້ກະພໍດີປັກຫຼັກຈົບ. ເອົາ ຊິໄດ້ອຳລາພາຈາກ. ເອົາ ໄປ ເພາະວ່າເຮົາກະຮູ້ບ່ອນເອື້ອຍຊິຂາຍແຫຼະ ໄປ ເອື້ອຍໄປເຮືອນບາດນີ້ ຄືຮູ້ບ່ອນຊິຂາຍແຫຼະ. ອັນນີ້ເປັນອີ່ສັງ ອັນນີ້ບ່ອນອາບນ້ຳຂອງເຈົ້າບໍ່ນີ້ຫະ? ເຈົ້າ. ອ່ານຄອມເມັນແດ່ພີ່ນ້ອງເອີຍ. ບໍ່ມີນ້ຳ ບໍ່ມີນ້ຳ. ອ່ານຄອມເມັນ FC ເພິ່ນເວົ້ານຳໄດ໋. ໂດຍ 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 ໂດຍ. ກໍຄືນ້ອງຢາກຢູ່ໃນນີ້ທຸກຄົນເນາະ ເພາະວ່ານ້ອງຢາກຢູ່ໃນນີ້ ເຮົາກະໄດ້ປຸກສະຖານທີ່ບ່ອນນີ້ແຫຼະເນາະ ບ່າວຫຼ້າ ມັນຈັ່ງ ມັນໂນນດີ ກໍຄືຊິຊອກຫັ້ນຊອກນີ້ ຊອກຫາໄມ້ຫາຕອກ ຢາກປຸກໃຫ້ນ້ອງທຸກຄົນ. ຄັນຜູ້ໃດຢາກເພີ່ມເຕີມ ຫຼືວ່າຢາກຊ່ວຍເຫຼືອເລັກໆນ້ອຍໆເນາະ ບ່າວຫຼ້າ ກະຍິນດີຕິດຕໍ່ມາຫາທາງເຮົາໄດ້ເນາະທຸກຄົນເນາະ. ເຮົາກໍພ້ອມຢາກເປັນສະພານບຸນໃຫ້ ຄືນ້ອງອາເບີຍນີ້ເພິ່ນກະໜີບໍ່ໄດ້ຈາກບ້ານເກົ່າກໍວ່າແມ່ນທຸກຄົນ. ເຮົາບໍ່ໄດ້ບັງຄັບໃຈນ້ອງ ແລ້ວກະທາງເອື້ອຍເພິ່ນກະຝັນວ່າ ພໍ່ອາເບີຍ ຫຼືວ່າພໍ່ນ້ອງອາເບີຍບໍ່ໃຫ້ໄປເນາະເອື້ອຍເນາະ. ອໍ ໂດຍ ໂດຍ ໂດຍ. ຝັນວ່າພໍ່ນ້ອງເພິ່ນບໍ່ໃຫ້ໄປທີ່ອື່ນເນາະ. ໂຕນີ້ເຮົາກະເອົາເຄົາລົບໃນການຕັດສິນໃຈຂອງທາງນ້ອງອາເວີຍເນາະ ນ້ອງອາເວີຍເພິ່ນ ພີ່ນ້ອງເອີຍ. ແຕ່ກໍມີຄອມເມັນນີ້ເນາະ ເພິ່ນຄອມເມັນກັນເຂົ້າມາເນາະ ໄຟຟ້າກໍໄມ່ມີເນາະ ນ້ອງຄິດໄມ່ເປັນເນາະ ຫາທີ່ດີໆ ໄມ່ຊື້ໃຫ້ນ້ອງ ພາໄປດູແລ້ວກໍພາກັບເນາະ ຈະໂທດນ້ອງກໍໄມ່ໄດ້ ບາງທີ່ໄມ່ແພງ. ໂດຍ ໂດຍ ເອົາ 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 ຊະເນາະ ກະພໍແຫຼະພີ່ນ້ອງເອີຍ ມີແຕ່ວ່າເຂົ້າໄປອ່ານອັນນັ້ນໃນຄອມເມັນໃຫ້ກັບພໍ່ແມ່ພີ່ນ້ອງ FC ເຂົ້າໄປເບິ່ງເອງເນາະ. ອັນນີ້ກະຄືເວົ້າພີ່ນ້ອງເອີຍເນາະ ອັນນີ້ກະເປັນບ່າວຈິດເນາະ ເອົາອອກມາຍິນດີນຳນ້ອງເພິ່ນເນາະ ທີ່ຊິໄດ້ດິນເປັນຂອງຕົວເອງແລ້ວ. ແຕ່ກະມີ FC ເນາະ ຫຼາຍໆທ່ານ ເພິ່ນເຫັນດີນຳ ແລະກະບໍ່ເຫັນດີນຳ ມີຄວາມຄິດເຫັນແຕກຕ່າງກັນໄປເນາະ ພໍ່ແມ່ພີ່ນ້ອງເອີຍ. ແຕ່ກະມັນກະແຕ່ລະທີ່ແຕ່ລະບ່ອນມັນກະແຕກຕ່າງກັນໄດ໋ລະເນາະ ມັນບໍ່ຄືກັນ ບ່ອນຫາກໄກເຕີບເລີຍພີ່ນ້ອງເນາະ ໄກເຕີບຢູ່ຈາກບ່ອນຫົນທາງໃຫຍ່ເນາະ ຫົນທາງໃຫຍ່ ຈາກບ່ອນມັນມີຫຼັກໄຟຟ້າກໍໄກເຕີບຢູ່ ອອກມານີ້ກໍໄດ້ ສະແດງວ່າເປັນແບບທົ່ງນາເດ້ນະເນາະ. ບ້ານເພິ່ນນະເປັນແບບຄືທົ່ງນານີ້ພີ່ນ້ອງເອີຍ ຫ່າງໄກຈາກຫົນທາງເຕີບໜຶ່ງຢູ່ເນາະ. ຖືວ່າ ເອົ້າ ຟັງໄປພີ່ນ້ອງ FC ບາດນີ້ກໍໄດ້ ຄືໃນເລື່ອງດິນນີ້ ຄືເຫັນທາງເພິ່ນບອກວ່າ ຊິໃຫ້ທາງນາຍບຸງນາຍບ້ານເນາະ ມາເຊັນສັນຍາເນາະ ໃຫ້ມັນເປັນຊື່ຂອງນ້ອງເພິ່ນ. ໂຕນີ້ກໍພຸ້ນແຫຼະພີ່ນ້ອງເອີຍ ຖ້າມີໂອກາດກໍຊິໄດ້ໄປຫານ້ອງເພິ່ນຢູ່. ມື້ອື່ນນີ້ໃນຄວາມຄິດວ່າຢາກໄປຫາທາງພໍ່ເຖົ້າອາໂຈຍນຳແດ່ເນາະ. ຟັງເບິ່ງພີ່ນ້ອງເນາະ ວ່າຊິຂຶ້ນໄປຫາພໍ່ເຖົ້າອາໂຈຍເພິ່ນ ແລ້ວກໍຖາມເບິ່ງທາງບ່າວແສນເພິ່ນ ຖ້າຫາກວ່າບ່າວແສນເນາະ ເຂົ້າໄປຫານ້ອງເພິ່ນ ກໍຊິເຂົ້າໄປນຳພີ່ນ້ອງເອີຍ. ຖ້າຫາກວ່າບ່າວຈິດໄປ ຄົນດຽວດົນໆນີ້ກໍບໍ່ກ້າໄປຄືກັນເນາະ ເນື່ອງຈາກວ່າມັນຮູ້ສຶກວ່າປ່ຽວເດ້ພີ່ນ້ອງເນາະ ປ່ຽວ ປ່ຽວຢູ່ ໃນເລື່ອງການຫົນທົ່ງຫົນທາງ ກັບໃນເລື່ອງບ້ານເພິ່ນນຳແດ່ ເຮົາກໍບໍ່ຮູ້ວ່າ ເພາະວ່າເຮົາໄປຊຸດກ່ອນກໍຮູ້ສຶກວ່າມີຄວາມແຕກຕື່ນຫຼາຍ ເຂົາເຈົ້າຢ້ານລົດ ອັນນີ້ຈາກທີ່ທາງໄດ້ຍິນວ່າບ່າວຫຼ້າເພິ່ນເວົ້າຫັ້ນນະພີ່ນ້ອງເອີຍ. ແຕ່ກໍຄືເວົ້າເນາະ ຮູ້ຢ່າງຊັດເຈນແລ້ວລະ ບາດນີ້ກໍແຕ່ກີ້ນະພາກັນເວົ້າເນາະ ສະຫຼຸບເນາະ ສະຫຼຸບວ່າແຕ່ກີ້ນະ ໃນຄວາມເປັນຈິງນະ ບ່າວຈິດອອກມາເວົ້າເນາະ ອອກມາເວົ້າວ່າຊິແລ່ນເລື່ອງໃນບຸງໃນບ້ານ ທາງບ້ານພໍ່ເຖົ້າອາໂຈຍ ວ່າຊິໃຫ້ນ້ອງເພິ່ນມາຢູ່ພີ້ນະ ຄືສະຫຼຸບແລ້ວນ້ອງເພິ່ນຄືຊິບໍ່ໄດ້ມາແລ້ວພີ່ນ້ອງເອີຍ ບາດນີ້ກໍໄດ້ ຢ້ານຊິໄດ້ຢູ່ທີ່ທາງທີ່ວ່າທາງຜູ້ຫຼັກຜູ້ໃຫຍ່ເນາະ ທີ່ເພິ່ນມອບໝາຍງານເນາະ ໃຫ້ກັບທາງເຂົາບ່າວສັນຍາກັບທາງບ່າວຫຼ້າເພິ່ນເປັນສະພານບຸນໃຫ້ນັ້ນແຫຼະ. ມີແຕ່ວ່າເຖິງຢ່າງໃດກໍຕາມແຕ່ພີ່ນ້ອງເອີຍເນາະ ທາງເຮົາເອງກະເຄົາລົບໃນການຕັດສິນໃຈຂອງທາງຜູ້ຫຼັກຜູ້ໃຫຍ່ ແລ້ວກະທາງທີມງານສະພານບຸນ ແລ້ວກະໂຕຂອງນ້ອງເພິ່ນເອງເນາະ ກະເປັນຈັ່ງໃດກະເຮົາຈັ່ງວ່າກັນອີກເທື່ອເນາະ ລໍເບິ່ງລໍຊົມໄປນຳກັນພີ່ນ້ອງເອີຍ ວ່າຊິເປັນຈັ່ງໃດ. ຄືເພິ່ນເວົ້າແນ່ຫັ້ນແຫຼະ ສິບບ້ານເພິ່ນກໍບໍ່ຄືບ້ານຕົວເອງເນາະ ກໍແມ່ນຄວາມເພິ່ນວ່າຢູ່ ບ້ານເຈົ້າຂອງເຖິງຊິບໍ່ມີຟືນມີໄຟ ເຖິງຊິລຳບາກຍາກສ່ຳໃດ ທາງເຂົ້າເປັນແນວໃດ ກະຄືເກົ່າເນາະ ເຮົາກໍຢາກຢູ່ຄືເກົ່າຫັ້ນນະພີ່ນ້ອງເອີຍ ເຮົາກໍຢາກຢູ່ຄືເກົ່າເນາະ ບັດບ້ານເພິ່ນເນາະ ຟືນໄຟສະດວກສະບາຍເນາະ ສະດວກໃນການຂົນສົ່ງສິ່ງຕ່າງໆເນາະ ກະມັນກະຄິດບໍ່ຢາກໄປພີ່ນ້ອງເນາະ ບໍ່ແມ່ນບ້ານເຈົ້າຂອງວ່າຊັ້ນຫັ້ນນະ ຖ້າຫາກວ່ານ້ອງເພິ່ນຄິດແນວນັ້ນເນາະ. ເອົາຄວາມເປັນຈິງຄືທາງໄທເຮົາເອງນີ້ກະ ເອົ້າ ຖ້າຫາກວ່າເລືອກໄດ້ໃນຄວາມຄິດຂອງບ່າວຈິດເອງ ກໍຢາກໃຫ້ນ້ອງເພິ່ນຢູ່ເນາະ ຢູ່ບ່ອນມີຟືນມີໄຟ ບ່ອນມັນສະດວກສະບາຍ ໃນອະນາຄົດພາຍພາກໜ້າ ທີ່ດິນແຄມທາງໃຫຍ່ ມີໄຟຟ້າຕໍ່ໄປເນາະ ເຖິງຊິບໍ່ແຄມທາງໃຫຍ່ກໍຕາມແຕ່ເນາະ ຢູ່ແຖວໃກ້ໆທາງໃຫຍ່ນັ້ນແຫຼະພີ່ນ້ອງເອີຍ. ແຕ່ວ່າເພິ່ນກໍເປັນໝູ່ບ້ານແຖວຢາກຊົນນະບົດຢູ່ນະເນາະ ມັນກໍຄືຊິມີຢູ່ ຫາກແຕ່ວ່າ ໂອ້ຍ ບ່າວຈິດບໍ່ຂໍເວົ້າກໍຢ່າພີ່ນ້ອງເອີຍ ແຕ່ວ່າໃນອະນາຄົດຕໍ່ໄປເນາະ ຄືຊິ ອັນນ່າ ມີຄວາມຄິດເນາະ ເວົ້າບໍ່ສ້າງໄດ້ເນາະ ມັນ ຄວາມຄິດເຮົາມັນເປັນຜູ້ໃຫຍ່ແລ້ວ ລາງເທື່ອລາງທີຢາກເຮັດຫັ້ນເຮັດນີ້ເດ້ຊະເນາະ ຄ້າຂາຍງ່າຍມື ແຄມທົ່ງແຄມທາງນຳແດ່ ແບບນີ້ນະພີ່ນ້ອງ FC ມັນກໍຊິສະດວກສະບາຍຂຶ້ນອີກແບບໜຶ່ງເນາະ. ແຕ່ວ່າອັນນີ້ມັນຂຶ້ນຢູ່ກັບການຕັດສິນໃຈຂອງທາງນ້ອງເພິ່ນແລ້ວ ວ່າຢາກຢູ່ຕາມຈຸດປະສົງຂອງທີ່ວ່າທາງຜູ້ຂາຍເນາະ ເພິ່ນໄດ້ຊີ້ແຈງວ່າ ໄດ້ຝັນວ່າທາງຕາພໍ່ເພິ່ນ ພໍ່ຂອງນ້ອງອາເບີຍ ບໍ່ຢາກໃຫ້ໄປໃສ ຢາກໃຫ້ຢູ່ນີ້ ຄືທາງບ່າວຈິດເອງກະ ເອົາ ໄດ້ແຕ່ເປັນຜູ້ທີ່ຮ່ວມຍິນດີນຳເນາະ ບໍ່ໄດ້ມີຄວາມຄິດຕັດສິນໃຈແນະນຳຈັ່ງຊັ້ນຈັ່ງຊີ້ເນາະ ມີແຕ່ວ່າ ເອົາ ເຂົ້າມາເບິ່ງຄລິບນີ້ເນາະ ມີແຕ່ຊິນັ່ງເນາະ ໃຫ້ກຳລັງໃຈເນາະ ມີໂອກາດກໍຊິໄດ້ເຂົ້າໄປ ແຕ່ວ່າມື້ອື່ນສິ່ງທີ່ແນ່ໆຄືຊິໄດ້ຂຶ້ນໄປຫາພໍ່ເຖົ້າອາເວີຍ. ອັນນັ້ນກະຄືໄດ້ຍິນຂ່າວວ່າຍົກເສົາມື້ນີ້ລະວ່າເນາະ ບ່າວແສນເພິ່ນຄື ອັນນັ້ນພີ່ນ້ອງເອີຍ ບ່າວແສນຂຶ້ນໄປແຕ່ເມື່ອຄືນນີ້ວ່າຊັ້ນ ເບິ່ງດູ ຍົກແລ້ວບໍ່ບ່າວແສນ ໜ້າຈະແມ່ນຍົກແລ້ວ ບ່າວແສນກໍໄດ້ ຍົກເສົາບ້ານເນາະ ນ້ອງສາຍຝົນເນາະ ສຳເລັດເສັດສິ້ນໄປແລ້ວເນາະ ແຕ່ວ່າເນາະ ຜິດຫວັງ ຄືແຕ່ກີ້ແຕ່ກ່ອນຄິດວ່ານ້ອງອາເບີຍຊິມາເປັນໝູ່ຢູ່ນຳເນາະ ແຕ່ວ່າກະ ເອົາ ພຸ້ນແຫຼະ ຟັງໄປພີ່ນ້ອງ FC ເຮົາເບິ່ງເຮົາຊົມໄປນຳກັນເນາະ. ເຖິງເພິ່ນທີ່ຢູ່ ທີ່ດິນບ່ອນເພິ່ນຢູ່ນີ້ກະ ເອົ້າ ຖ້າຫາກວ່າເຮົາມີໂອກາດໄປ ເຮົາກະຊິໄປຢ້ຽມໄປຢາມນຳເນາະ. ໂຕນີ້ກະລໍເບິ່ງລໍຊົມໄປນຳກັນເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ກະດຽວມື້ແລງເນາະ ຊິກຽມເຄື່ອງກຽມຂອງກ່ອນ ກະບໍ່ໄດ້ເອົາອີ່ຫຍັງໄປຫຼາຍເດ້ພີ່ນ້ອງ ເສື້ອຊຸດໜຶ່ງ ພໍໄດ້ປ່ຽນ ແລ້ວກະບອກທາງໝູ່ຄູ່ກ່ອນເນາະ ທາງບ່າວຄຳນຳແດ່ ທາງບ່າວຊຽງນານຳແດ່ ໄປເບິ່ງ ຫຼາຍຄົນຊ່ອຍກັນຫານຫ້ອງ ມັນຈັ່ງ ອັນນ່າ ບໍ່ແພງແດ່ພີ່ນ້ອງເອີຍ. ກະມີແຕ່ວ່າດຽວຊິພາກັນຂຶ້ນໄປຫາທາງພໍ່ເຖົ້າອາເບີຍເພິ່ນພຸ້ນແຫຼະ. ຊ່ວງງານທາງນີ້ກະດຽວເຮົາຕິດຕາມລໍເບິ່ງຜົນງານໄປເລື້ອຍໆ ທາງບ່າວຈິດເອງຢູ່ທາງນ້ອງສາຍຫຼ້າກໍໄດ້ເນາະ ແລ້ວຈຶ່ງມາອັບເດດ ເພາະວ່າບ່າວຈິດເອງໄດ້ສັ່ງອັນນັ້ນໄປພີ່ນ້ອງເອີຍ ໄດ້ສັ່ງອັນນັ້ນບລັອກໄປ ສ່ວນຊິເປັນຈັ່ງໃດກະດຽວຈັ່ງວ່າກັນອີກເທື່ອເນາະ ໂຕນີ້ກໍໄດ້ ດຽວລໍເບິ່ງຄລິບໄປນຳກັນເນາະ ແບບນີ້ນະພີ່ນ້ອງ. ຊ່ວງຫວ່າງແລ້ວນີ້ກະບ່າວຈິດເອງກະ ໂອ້ຍເນາະ ເກີດມີເລື່ອງມີລາວເກີດຂຶ້ນ ມັນກໍໄດ້ຊັກຊ້ານຳແດ່ ຊັກຊ້ານຳບ່າວຈິດເອງຫັ້ນແຫຼະພີ່ນ້ອງເອີຍ. ກ່ອນອື່ນກະກາບຂໍໂທດຂໍອະໄພທາງຜູ້ຫຼັກຜູ້ໃຫຍ່ເນາະ ທີ່ເຮັດວຽກບໍ່ເຕັມເມັດເຕັມໜ່ວຍປານໃດ ເນື່ອງຈາກວ່າຊັກຊ້າໃນເລື່ອງລົດເລື່ອງລາເນາະ ຜູ້ຫຼັກຜູ້ໃຫຍ່ເພິ່ນມອບງານມາໃຫ້ກໍບໍ່ ອັນນ່າ ສຳເລັດ ໂຕທີ່ລ່າສຸດນີ້ພີ່ນ້ອງເອີຍ. ມີແຕ່ວ່າ ເອົ້າ ດຽວຊິພະຍາຍາມຮອບໃໝ່ເນາະ ຊິຕັ້ງຈິດຕັ້ງໃຈເຮັດໃຫ້ສົມຫວັງດັ່ງໃຈທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ເນາະ FC ເອີຍ. ເອົ້າ FC ກໍຢູ່ດີມີແຮງຄືກັນເດີພີ່ນ້ອງເດີ ຜິດພາດກັນໃດກໍຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ ໂອເຄເດີພີ່ນ້ອງເດີ.